ອົງກໍຊິມາກ່ຽວກະທຽມເດີພີ່ນ້ອງ. ໃສ່ໝູລົງພີ່ນ້ອງ. ເອົາມາໃສ່ ຜັດໝູ ເອົາ ຜັດໝູໃສ່ຜັກ ເອົາ ໜ້າມຸມ ໜ້າ ໜາວບໍ່ລູກ? ເຮັດກິນແລ້ວ ຄ້າງເຂົ້າແລ້ວ ກໍຊິພາລູກເຂົ້າໄປຢູ່ໃນພຸ້ນລະພີ່ນ້ອງເອີຍ ກິນເຂົ້າ. ຫຼັງຈາກປຸງ ໃສ່ເຄື່ອງປຸງ ແລ້ວກໍໃສ່ນີ້ລົງພີ່ນ້ອງ ໃສ່ຜັກລົງ. ຢູ່ໃກ້ແທ້ລູກ. ໂອ້ຍ ໜາວເດ້ພີ່ນ້ອງເອີຍ. ນີ້ໜາວກວ່າໝູ່ເລີຍແມ່. ມື້ວານນີ້ບໍ່ໄດ້ໜາວປານນີ້ຊ້ຳ ລົມຢູ່ຫາກບໍ່ໄດ້ໜາວພີ່ນ້ອງ ບໍ່ໄດ້ໜາວສ່ຳນີ້ຫັ້ນນະ ເຢັນຢູ່. ມື້ນີ້ ປູ້ ຕັ້ງເຢັນຕັ້ງກິ້ວອີ່ຫຼີ. ໄປຢູ່ເມືອງນອກບໍ່ໄດ້ແລ້ວແນວນີ້ເສີ. ທົນລູກ. ປີຂ້ອຍເອົາກັບພໍ່ເຕ້ແຮງເຕັກ ໜາວແນວນີ້ລະ ໜາວລົມມານີ້ລະ ປີແຕ່ງງານ. ອຸດສາຕົງນີ້ ຈັກອົງສາຈັ່ງວ່າເດີ ແມ່ກໍບໍ່ຮູ້ເລີຍ. 30 ພຸ້ນບໍ່ຈັກ. 30 ແລ້ວບໍ່ໜາວເລີຍ ຮ້ອນ 30. ຈັກແຕ່ ບາງເທື່ອກໍໜາວລະຫວາ ໜາວ ໜາວຫຼາຍກໍລ້າງໜ້າລ້າງຕາພີ່ນ້ອງເອີຍ ລ້າງແຂ້ງລ້າງຂາ. ເບິ່ງຂົ້ວໝູກໍແລ້ວຮຽບຮ້ອຍພີ່ນ້ອງເອີຍ. ຫຼັງຈາກແລ້ວແລ້ວກໍບໍ່ໄດ້ມີນ້ຳມີຫຍັງບົກພີ່ນ້ອງເອີຍ. ບັດແລ້ວເພິ່ນວ່າຜັກສຸກແລ້ວ ເພິ່ນວ່ານ້ຳຈັກມາແຕ່ຊິໃດ. ໜຶ້ງເຂົ້າ ໂອ້ ຊິງເຮົາກໍເປື້ອນແຮງເອົາເດ້. ເອົາແພມາເຊັດກ່ອນ. ປິດລູກ ປິດ ເອົາປະຕູກ່ອນແມ່. ໂອ້ຍ ສະບາຍດີພີ່ນ້ອງເບິດທຸກຜູ້ທຸກຄົນ. ມາອີກແລ້ວພີ່ນ້ອງ ກິນເຂົ້າບາດນີ້. ມື້ກີ້ນີ້ບັດກິນຕຳນຳຢູ່ເນາະ ຂົ້ວໝູໃສ່ກະຫຼ່ຳ ໃສ່ຜັກກາດຂາວ. ມາເດີ. ອິນເຕີເນັດບໍ່ໄດ້ພີ່ນ້ອງເອີຍ ສັນຍານບໍ່ໄດ້. ໄປໂຫຼດຄລິບກໍບໍ່ໄດ້ ແຕ່ອອກໄປໂຫຼດຢູ່ນອກແຫຼະ. ເຂົາອາບນ້ຳຕາເວັນ ຕາເວັນແລ້ວກໍແລ້ວ ແມ່ເວົ້າ ວົນນຳບ່າວເຈົ້າ ເວລາວ່າງ. ຄ່ຳນີ້ລະໜາວແລ້ວບັດນີ້. ມາເດີ ມາເດີ. ໂອ້ ໜາວເດີ. ຈົບແລ້ວ. ລ້າງມືກ່ອນໄປ. ມາ ມາກິນເຂົ້າມາ. ໄປ ໄປ ໄປ. ເຈົ້າ ເຈົ້າ ເຈົ້າ. ສະບາຍດີເນາະ. ໂອ້ ໜາວເລີຍ. ນີ້ມານັ່ງເລີຍ. ໜາວກະລອກປະເທດລາວນີ້. ບໍ່ ນັ່ງໄດ້ກ່ອນນະ. ນັ່ງມາພີ່ລະ. ມາ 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 ມານີ້ ມາກິນຢູ່ ເປີດກ່ອນ. ເອົານີ້. ໜາວເນາະ ໜາວກະລອກກະດອກເດຍ. ໜາວບໍ່ເພື່ອນເລີຍເນາະ ໜາວແບບຂີ່ລົດຈົນແບບ ຄືແບບເຮົາອາບນ້ຳ ເຫື່ອໂອດໂອດເຢັນໆຢູ່ນະ. ເມຍຄືກັນຫັ້ນແຫຼະ ລູກເຕົ້າຄືກັນ. ໝົກກະດອກເດ້ ຂີ້ພ້າເດ້ ພາເພິ່ນ ເພິ່ນນັ່ງລົດໄຟ ມື້ໃດ ມື້ໃດ ອັນນີ້ ມື້ນີ້ລະຕ້ອງມາໄປ ຄືບໍ່ ບໍ່ມາເອົາ ບໍ່ມາຄືວ່າ ວ່າຊິຢືມ ບໍ່ໄດ້ຢືມ. ເຄີຍໃສ່ຍາມໜາວ ພໍໄດ້ອຸ່ນຫົວອຸ່ນຫຍັງ. ເອົາ ອັນນີ້ ໂອ້ຍ. ຫຼັກໆ ແຕ່ເບິ່ງເອົາ ເອົາ ໃຫຍ່ໄວ ເອົາ ເອົາ ນີ້ໆ ແຊບ ນີ້ໆ ເຫັນບໍ່? ເອົາ ອັນນັ້ນແມ່ ກິນເນາະ ກິນບໍ່? ກິນຢູ່ ກິນດີເລີຍ. ເອົາ ນີ້ ອີກຄຳໜຶ່ງ ເອົາ ເຕີນ ເອົາຄຳໜຶ່ງ. ເດ້ ໂທລະສັບແມ່ ໂທລະສັບແມ່. ເອົາມາ. ຂອບຄຸນ. ເອົາ ກິນກັບມືຂ້ອຍໄດ້ເດັດຂາດ ຕີມືນະ. ລະວັງດື້ໄດ້ເດນີ້ ສັງເກດມັນຈັບກ້ອນຫີນດຶກໆໆໆ ໄດ້ເດ. ມານີ້ ມາ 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 ມານີ້ ມານັ້ນ ມາ ຈັບເອງ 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 ຈັບເອງ. ດື້ຢູ່ແລ້ວໂຕນະ. ເອົາເລີຍ ມາ ມາ. ເອົາ ເອີ ເຈັບ ເຈັບ ເຈັບ. ເອົາ ເດ້ ລູກຜູ້ຊາຍດື້ ເພາະວ່າຄືແມ່ເຂົາເວົ້າແຫຼະ ດື້ເດ້ ເດັກນ້ອຍຜູ້ຊາຍ. ເດັກນ້ອຍຜູ້ຊາຍບາງຄົນກໍຮູ້ເນາະ ພີ່ນ້ອງເນາະ. ຂ້ອຍຕົວນ້ອຍ ສັງເກດເບິ່ງ ຂ້ອຍຍັງວ່າ ຂ້ອຍຍັງວ່າລູກໝູລະ ດື້ແທ້ວ່າ. ເອົາ ດື້ ດື້ຢານຳ ໄປໂຮງໝໍເອົາ. ບໍ່ກິນ ບໍ່ກິນ. ລະກິນເອົາ. ບໍ່ກິນແລ້ວ ກິນແລ້ວ. ໄປສອຍໃຫ້ມາແກ່ລົດລວຍໃຊ່ປະ? ມາສອຍທຳແກ່ລົດ. ຢູ່ບໍ່ຄ່ອຍວຽກເດ້ ມາຍັງກິນໝູເນາະ 100 ພັນ ອອກໝູ ຕຸ້ນໝູ ປີ້ງໝູ ທອດໝູ ຄົນຈີນ ຄູ່ມື້ເທົ່ານັ້ນ. ເອີ ລົມກັນແຫຼະເນາະ ອັນລຸ້ນອ້າຍ ບໍ່ໄດ້ລຸ້ນອ້າຍເນາະ ລຸ້ນປະມານ 10 ກວ່ານີ້ນະ ເວົ້າຫຍັງ ກິນນ້ຳ ເພິ່ນເວົ້າຫຍັງ ເພິ່ນເວົ້າລົມກັນ ປ້າຍັງກິນແຕ່ໝູນີ້ຫວາ ຕຸ້ນ ເຂົາເຈົ້າຮູ້ບໍ່ ຕຸ້ນແບບໃດ ຕຸ້ນແບບໃສ່ເຄື່ອງຫອມຫຼາຍໆ ມັນເຫຼືອງ. ຄົນຈີນມັກກິນໝູເນາະ. ນີ້ຄືເນາະ. ບໍ່ ບໍ່ ເອົາໄປເລີຍ ມັນເຢັນ. ແຕ່ໝູນີ້ບໍ່ເປັນຕາຊົງດອກ. ຄືເຮົາກິນແກງໜໍ່ໄມ້ເນາະ. ເຮົາບໍ່ຮູ້. ບໍ່ ຄວາມໝາຍວ່າ ຕ້ອງບໍ່ໜ້າເບື່ອນະ ເຮົາກໍກິນຫຼາຍເທື່ອກໍເບື່ອ. ຄືວ່າໝູໂຊດຽມມັນຫຼາຍ ບໍ່ຄວນຫຼາຍເນາະ. ວ່າ ເດີ ເອົາຕົວມັນ ລົມໜາວ. ໄປແລ້ວພີ່ນ້ອງ ຄລິບນີ້ລະ ພໍ້ຄລິບໜ້າ ສະບາຍດີພີ່ນ້ອງ ບາຍ.